ສະບາຍດີ ສະບາຍດີບັນດາທ່ານ, ຍິນດີຕ້ອນຮັບບັນດາທ່ານສູ່ລາຍການຮຽນຮູ້ກົດໝາຍ ຈາກຊ່ອງຢູທູບ ໂຄເຄນ ອິນສຸວັນ ເນາະ. ກະເຊັ່ນເຄີຍ ສຳລັບ EP ນີ້ເນາະ ຂ້າພະເຈົ້າຈະໄດ້ມາອະທິບາຍກ່ຽວກັບປາກົດການການຫຼິ້ນຫວຍເນາະ. ຖືວ່າສັງຄົມລາວເຮົາໃນປັດຈຸບັນນີ້ກໍຄືວ່າໄດ້ມີການຫຼິ້ນຫວຍເນາະ. ຫຼິ້ນຫວຍກໍຄືວ່າຫວຍນີ້ມັນບໍ່ແມ່ນລອດເຕີຣີເນາະ, ມັນເປັນການເອົາເງິນຫຼາຍໆຄົນເນາະ ມາເກັບມາຮວມກັນ ແລ້ວກໍມີການໃຫ້ດອກເບ້ຍເນາະ ແລ້ວກໍມີການເປຍຫວຍໃນແຕ່ລະເດືອນ ແຕ່ລະເດືອນເນາະ. ສ່ວນຫຼາຍຈະເປັນຫວຍພະນັກງານລັດນີ້ ພະນັກງານລັດຖະກອນເຮົາສ່ວນໃຫຍ່ຈະພາກັນຫຼິ້ນຫວຍໃນທຸກໆເດືອນຫັ້ນ ກໍຈະໄດ້ມີການຈ່າຍເນາະ. ຕົວຢ່າງວ່າຫວຍລ້ານ ກໍແຕ່ລະເດືອນກໍຜູ້ທີ່ເຂົ້າຮ່ວມນີ້ກໍຈະໄດ້ສົມທົບເງິນເນາະ ຜູ້ລະລ້ານກີບຕໍ່ເດືອນ ແລ້ວກໍມີການເບ້ຍກັນເນາະ ໃນທຸກໆເດືອນນັ້ນ. ແລ້ວມາອີງໃສ່ໄລຍະຜ່ານມານີ້ ມີປາກົດຕະການ ມີການຕົ້ມຕຸນກັນເນາະ, ບໍ່ວ່າຈະເປັນແມ່ຫວຍຫຼົບໜີ, ບາງເທື່ອກໍລູກຫວຍກໍບໍ່ຈ່າຍ ບໍ່ຈ່າຍເງິນຄ່າຫວຍເນາະ, ກໍເຮັດໃຫ້ຜູ້ທີ່ຍັງບໍ່ທັນໄດ້ຫັ້ນໄດ້ເສຍຜົນປະໂຫຍດໄປ. ມັນກໍເປັນ ເກີດມີບັນຫາ ມີການຮ້ອງຟ້ອງກັນຫຼາຍເນາະ ປາກົດຕະການນີ້ນະ. ກະຊັ້ນ ມື້ນີ້ຂ້າພະເຈົ້າໄດ້ນຳເອົາບົດຄວາມຈາກປຶ້ມຂອງທ່ານສົມເພັດ ຄຳເພັດ ສົມວໍລະຈິດເນາະ, ທ່ານຄຳເພັດ ສົມວໍລະຈິດ ບົດຄວາມກົດໝາຍແພ່ງ, ກົດໝາຍອາຍາ ແລະ ກົດໝາຍປົກຄອງເນາະ, ຖືວ່າຂຽນໂດຍທ່ານຄຳເພັດ ສົມວໍລະຈິດ, ກວດແກ້ໂດຍສາດສະດາຈານ ເກດ ກຽດຕິສັກນະ, ອອກໃນເດືອນເມສາ 2022 ເນາະ. ກະເຮົາມາເຂົ້າເນື້ອໃນກັນເລີຍເນາະ. ສຳລັບການຫຼິ້ນຫວຍນີ້ ເພິ່ນກຳນົດໄວ້ໃນໃດໆເນາະ, ທ່ານຄຳເພັດເພິ່ນກະໄດ້ຂຽນຈະແຈ້ງເນາະ, ໄດ້ກຳນົດໄວ້ ແລະ ອະທິບາຍເປັນບົດຄວາມກົດໝາຍອອກມາເນາະ. ກະຊັ້ນ ໃນການພົວພັນສັງຄົມເຮົານີ້ເນາະ ປັດຈຸບັນນີ້ ລັດເຮົາໄດ້ປົກຄອງດ້ວຍກົດໝາຍ, ສະນັ້ນເນາະ ບົດບາດຂອງກົດໝາຍຈຶ່ງມີຄວາມສຳຄັນຕໍ່ການດຳລົງຊີວິດນີ້ເນາະ. ໃນສາຍພົວພັນສັງຄົມນັ້ນ ການຫຼິ້ນຫວຍກໍເປັນສາຍພົວພັນໜຶ່ງທີ່ແຜ່ຫຼາຍຢູ່ໃນສັງຄົມລາວເຮົາໃນປັດຈຸບັນເນາະ, ເນື່ອງຈາກທຶນເປັນອົງປະກອບສຳຄັນຂອງການດຳລົງຊີວິດນະ, ເປັນສິ່ງຜັກດັນໃຫ້ມີການພັດທະນາ, ເຊິ່ງການຫຼິ້ນຫວຍນັ້ນກໍໄດ້ເກີດສາຍພົວພັນທາງດ້ານກົດໝາຍຂຶ້ນ. ສະນັ້ນ ເພື່ອເປັນການແລກປ່ຽນບົດຮຽນເນາະ, ກະບົດຄວາມຄວາມຮັບຜິດຊອບທາງແພ່ງ ທາງອາຍາຂອງຜູ້ຫຼິ້ນຫວຍ ໂດຍຜ່ານໂຈດ ແລະ ສົມທຽບບົດຮຽນຂອງຕ່າງປະເທດມາເນາະ. ຢູ່ໃນບົດໂຈດເນາະ, ໃນບົດໂຈດນີ້ລັກສະນະວ່າບົດໂຈດ ກ ຂ ຄ ແລະ ງ ແລະກະ ຈ ເນາະ ໄດ້ຕົກລົງຫຼິ້ນຫວຍນຳກັນເນາະ ເປັນລາຍເດືອນເນາະ ໃນເວລາ 5 ເດືອນເນາະ ມື້ລະ 10 ລ້ານກີບເນາະ, ລວມເປັນເງິນກະ 50 ລ້ານກີບ, ຖືວ່າມີຫ້າຄົນເນາະ ຫຼິ້ນກັນ ກໍຄືເດືອນໜຶ່ງລະ 10 ລ້ານກີບເນາະ, ລວມກໍເປັນ 50 ລ້ານກີບ ແລະ ດອກເບ້ຍ 1,500,000 ກີບຕໍ່ເດືອນ ກໍເທົ່າກັບ 5 ເປີເຊັນເນາະ, 5 ເປີເຊັນຕໍ່ເດືອນເນາະ ຫຼື 60 ເປີເຊັນຕໍ່ປີນະ. ໂດຍມອບໃຫ້ ກ ເປັນແມ່ຫວຍເນາະ, ເປັນແມ່ຫວຍ, ກ ນີ້ຖືວ່າເປັນແມ່ຫວຍ. ພາຍຫຼັງໄດ້ເອົາຫວຍແລ້ວ ຂ ໄດ້ເອົາຕົວຫຼົບໜີໄປຕ່າງປະເທດ ເພື່ອຫຼົບໜີການຊຳລະຫວຍ. ກ ໃນຖານະເປັນແມ່ຫວຍ ຕ້ອງຈ່າຍທຶນ ແລະ ດອກເບ້ຍແທນ ຂ ເປັນປົກກະຕິ. ເມື່ອການຫຼິ້ນຫວຍຜ່ານໄປ 3 ເດືອນ ກ ໄດ້ເອົາເງິນທຶນ ແລະ ດອກທີ່ຕົນເກັບໄດ້ ໄປຊື້ລົດເກັງໜຶ່ງຄັນເນາະ, ເຊິ່ງເຮັດໃຫ້ຜູ້ກ່ຽວບໍ່ສາມາດຈ່າຍທຶນ ແລະ ດອກເບ້ຍໃຫ້ກັບ ຈ ທີ່ຍັງບໍ່ທັນໄດ້ຮັບຫວຍ, ຈຶ່ງເຮັດໃຫ້ການຫຼິ້ນຫວຍລົ້ມລະລາຍ. ຄຳຖາມມີຢູ່ວ່າ ຄວາມຮັບຜິດຊອບທາງແພ່ງຂອງການຫຼິ້ນຫວຍມີຄືແນວໃດ? ງ ແລະ ຈ ສາມາດທວງເອົາເງິນນຳ ກ ທີ່ຄ້າງຈ່າຍໄດ້ບໍ່? ກໍສາມາດທວງເອົາເງິນນຳ ຂ ໄດ້ບໍ່ ເມື່ອຜູ້ກ່ຽວໄດ້ຈ່າຍແທນ ຂ ເນາະ ໃຫ້ ງ ແລະ ຈ ຄວາມຜິດຊອບທາງອາຍາຂອງ ກ ແລະ ຂ ມີຄືແນວໃດເນາະ. ອັນນີ້ມັນເປັນບົດໂຈດເນາະ. ບາດນີ້ເຮົາມາຮູ້ນຳກັນ ເຮົາມາຮັບຮູ້ນຳກັນວ່າເນາະ ໜຶ່ງເນາະ ການຫຼິ້ນຫວຍແມ່ນຫຍັງ? ເຮົາຕ້ອງໃຫ້ນິຍາມ ໄຈ້ແຍກອອກມາໃຫ້ມັນຈະແຈ້ງກ່ອນເນາະ. ການຫຼິ້ນຫວຍເປັນພຶດຕິກຳໜຶ່ງທີ່ຮັບຮູ້ກັນໂດຍທົ່ວໄປ ແລະ ແຜ່ຫຼາຍຢູ່ໃນສັງຄົມລາວເຮົາໃນປັດຈຸບັນ ນັບແຕ່ຊຸມປີ 1990 ເປັນຕົ້ນມາ ຈະເປັນໃນຊຸມຊົນກໍຄືການຈັດຕັ້ງທັງພາກລັດ ແລະ ເອກະຊົນ ຊຶ່ງໄດ້ເກີດຂຶ້ນບົນພື້ນຖານການຕົກລົງເຫັນດີພ້ອມກັນ ລະຫວ່າງແມ່ຫວຍ ແລະ ລູກຫວຍ ໂດຍກຳນົດກ່ຽວກັບການບໍລິຫານຫວຍຂອງແມ່ຫວຍ ເຊັ່ນ ການເກັບເງິນຫວຍ, ການມອບເງິນຫວຍໃຫ້ລູກຫວຍ, ການປະສົມປະສານສົມທົບກັບລູກຫວຍ, ທຶນ, ດອກເບ້ຍ, ກຳນົດເວລາເປຍຫວຍ, ການເປຍຫວຍ ແລະ ອື່ນໆ ຢ່າງຄົບຖ້ວນ. ແມ່ນສັນຍາປະເພດໜຶ່ງ, ເປັນສັນຍາຫຼາຍຝ່າຍ, ແຕ່ກົດໝາຍວ່າດ້ວຍຂໍ້ຜູກພັນໃນສັນຍາ ແລະ ນອກສັນຍາ ຫຼືວ່າປະມວນກົດໝາຍແພ່ງຫັ້ນ ບໍ່ໄດ້ກຳນົດຢູ່ໃນປະເພດສັນຍາໄວ້ສະເພາະ, ເນື່ອງຈາກວ່າໃນຊີວິດປະຈຳວັນ, ສັນຍາ ຫຼື ການຕົກລົງທີ່ເກີດຂຶ້ນຢູ່ໃນສາຍພົວພັນທາງແພ່ງແມ່ນມີຫຼາຍ ເປັນພັນ ເປັນໝື່ນ ເປັນແສນ, ຊຶ່ງກົດໝາຍຈະບໍ່ສາມາດນຳເອົາປະເພດສັນຍາມາກຳນົດໄວ້ໃນກົດໝາຍໄດ້ຄົບຖ້ວນທັງໝົດ, ໂດຍໄດ້ກຳນົດແຕ່ສະເພາະປະເພດສັນຍາທີ່ໄດ້ນຳໃຊ້ກັນແຜ່ຫຼາຍຢູ່ໃນໝູ່ສັງຄົມເທົ່ານັ້ນ, ເຊັ່ນວ່າ ສັນຍາຊື້ຂາຍ, ສັນຍາແລກປ່ຽນ, ສັນຍາເຊົ່າຊັບສິ່ງຂອງ, ສັນຍາຝາກຊັບສິ່ງຂອງ, ສັນຍາຂາຍຝາກ, ສັນຍາກູ້ຢືມ ແລະ ອື່ນໆ. ແຕ່ກໍບໍ່ໄດ້ໝາຍຄວາມວ່າສັນຍາປະເພດອື່ນທີ່ກົດໝາຍວ່າດ້ວຍຂໍ້ຜູກພັນໃນສັນຍາ ແລະ ນອກສັນຍາ ຫຼື ປະມວນກົດໝາຍແພ່ງບໍ່ໄດ້ບັນຍັດໄວ້ນັ້ນ ຈະບໍ່ມີກົດໝາຍຄຸ້ມຄອງເລີຍ ແລະ ດັດປັບສາຍພົວພັນ ໂດຍສາມາດນຳໃຊ້ຫຼັກການທົ່ວໄປຂອງກົດໝາຍກ່ຽວກັບສັນຍາເປັນພື້ນຖານໃນການແກ້ໄຂເນາະ. ສະນັ້ນ ສັນຍາໃນການຫຼິ້ນຫວຍນັ້ນສາມາດນຳໃຊ້ເນາະ ຫຼັກການທົ່ວໄປເນາະ, ສາມາດນຳໃຊ້ຫຼັກການທົ່ວໄປເນາະ ທີ່ໄດ້ກຳນົດໄວ້ໃນກົດໝາຍ ທີ່ໄດ້ກຳນົດໄວ້ໃນກົດໝາຍຫັ້ນ ແກ້ໄຂຊຶ່ງໃຫ້ມັນສອດຄ່ອງກັບຫຼັກການທົ່ວໄປໃນການເຮັດສັນຍາ, ເງື່ອນໄຂຂອງສັນຍາ, ປະເພດສັນຍາເນາະ. ອັນນີ້ແມ່ນເຮົາສາມາດນຳໃຊ້ຫຼັກການຂອງກົດໝາຍຫັ້ນມາສົມທຽບໃສ່ໄດ້ເນາະ. ບາດນີ້ການຫຼິ້ນຫວຍນີ້ເນາະ ຕາມບົດຮຽນດັ່ງກ່າວແລ້ວ ເຫັນວ່າການຫຼິ້ນຫວຍກໍແມ່ນສັນຍາປະເພດໜຶ່ງເນາະ, ແຕ່ສັນຍາກ່ຽວກັບການບໍລິການຫວຍເນາະ, ເຊັ່ນວ່າການເກັບເງິນຫວຍ, ການມອບເງິນຫວຍໃຫ້ລູກຫວຍ, ການປະສົມປະສານສົມທົບກັບລູກຫວຍ, ການເຮັດສັນຍາກູ້ຢືມໂດຍມີການກຳນົດກ່ຽວກັບທຶນ, ດອກເບ້ຍ ແລະ ອື່ນໆຢ່າງຄົບຖ້ວນ. ໃນກໍລະນີນີ້ມີການລະເມີດສັນຍາບໍລິການລູກຫວຍ ກໍຕ້ອງມີການທວງໃຫ້ແມ່ຫວຍບໍລິການຫວຍຢ່າງຖືກຕ້ອງ ໂດຍນຳໃຊ້ຫຼັກການທົ່ວໄປໃນການເຮັດສັນຍາ, ເງື່ອນໄຂຂອງສັນຍາເນາະ ໂຕນີ້ ແລະ ໃນກໍລະນີມີການລະເມີດສັນຍາກູ້ຢືມ ຫຼື ສັນຍາກູ້ຢືມຂັດກັບກົດໝາຍ ເນື່ອງຈາກວ່າໄດ້ກຳນົດດອກເບ້ຍສູງ, ອັດຕາດອກເບ້ຍທີ່ອະນຸຍາດ ກໍຈະນຳໃຊ້ຫຼັກການກ່ຽວກັບສັນຍາກູ້ຢືມໃນການແກ້ໄຂເນາະ. ອັນນີ້ກະຖ້າເປັນ ມັນຈະແບ່ງອອກເປັນສອງລັກສະນະເນາະ. ໜຶ່ງ ເປັນສັນຍາບໍລິການ ໝາຍຄວາມວ່າແມ່ຫວຍຫັ້ນບໍລິການໃນການຮັບເກັບເງິນຈາກລູກຫວຍ ແລ້ວກະສົ່ງຕໍ່ໃຫ້ກັບຜູ້ທີ່ມີສິດໃນການເປຍຫັ້ນເນາະ. ອັນນີ້ແມ່ນລັກສະນະສັນຍາບໍລິການ. ແລ້ວອີກໃນແງ່ໜຶ່ງກໍເປັນລັກສະນະສັນຍາກູ້ຢືມ ກໍຄືເນາະ ໄດ້ກຳນົດດອກເບ້ຍກັນຢ່າງຈະແຈ້ງເນາະ, ມັນຈະເປັນລັກສະນະສັນຍາກູ້ຢືມເນາະ. ບາດນີ້ເນາະ ເຮົາມາເບິ່ງວ່າຜົນເປັນຫຍັງຈຶ່ງນຳໃຊ້ຫຼັກການທົ່ວໄປນີ້ ບົນພື້ນຖານຂອງວ່າຈະເປັນການນຳໃຊ້ກົດໝາຍປະສົມປະສານກັນເນາະ ເພື່ອມາແກ້ໄຂບັນຫາທີ່ເກີດຂຶ້ນນັ້ນ. ບາດນີ້ເຮົາມາເບິ່ງ ຜົນສັກສິດຂອງສັນຍາຫຼິ້ນຫວຍນີ້ເນາະ. ສັນຍາຫຼິ້ນຫວຍຈະມີຜົນນຳໃຊ້ໄດ້ກໍຕໍ່ເມື່ອສັນຍາມີຜົນສັກສິດ ຫຼື ມີຜົນທາງດ້ານກົດໝາຍ ແລະ ບໍ່ເປັນໂມຄະ. ໝາຍຄວາມວ່າສັນຍານັ້ນຕ້ອງຄົບເງື່ອນໄຂຂອງສັນຍາ ກໍຄືເນາະ ໜຶ່ງແມ່ນຄວາມສະໝັກໃຈ, ສອງແມ່ນຄວາມສາມາດທາງດ້ານການປະພຶດເນາະ ຂອງສັນຍາຫັ້ນ, ສາມແມ່ນຮູບການຂອງສັນຍາເນາະ ແລະ ສີ່ກໍຕ້ອງເບິ່ງເຫດຜົນຂອງສັນຍາເນາະ ໃຫ້ມັນຄົບສີ່ເງື່ອນໄຂຂອງການສ້າງນິຕິກຳເນາະ, ສີ່ເງື່ອນໄຂຂອງການສ້າງນິຕິກຳ. ສັນຍາຕ້ອງມີຄວາມຊັດເຈນ ຖືກຕ້ອງຕາມກົດໝາຍ ແລ້ວກໍມີເຫດຜົນຢ່າງຖືກຕ້ອງເນາະ. ໂດຍພື້ນຖານແລ້ວເນາະ ຍັງບໍ່ມີກົດໝາຍ ຫຼື ນິຕິກຳໃດທີ່ກຳນົດການຫ້າມບໍ່ໃຫ້ມີການຫຼິ້ນຫວຍ, ຍັງບໍ່ທັນມີໂຕນີ້. ສະນັ້ນ ການຫຼິ້ນຫວຍຈຶ່ງເປັນການກະທຳທີ່ກົດໝາຍອະນຸຍາດເນາະ ຫຼື ສິ່ງທີ່ກົດໝາຍບໍ່ໄດ້ຫ້າມ ບໍ່ໄດ້ເກືອດຫ້າມ ສາມາດຫຼິ້ນໄດ້ຕາມເງື່ອນໄຂຂອງໃຜລາວເນາະ. ອັນນີ້ແມ່ນລັກສະນະໃນການຫຼິ້ນຫວຍນີ້ກໍອາດຈະມີຜົນສັກສິດເນາະ ທາງດ້ານກົດໝາຍເນາະ. ເມື່ອມາເອົາບົດໂຈດມາຕີຄວາມໃສ່ກັບເງື່ອນໄຂຂອງສັນຍາ ແລ້ວເຫັນວ່າການຫຼິ້ນຫວຍນີ້ມີການກຳນົດດອກເບ້ຍກັນຢ່າງຈະແຈ້ງ ເຊິ່ງເປັນຈຸດປະສົງທີ່ຄູ່ສັນຍາຕ້ອງການໃຫ້ມັນມີຂຶ້ນເນາະ. ສະນັ້ນ ດອກເບ້ຍດັ່ງກ່າວຕ້ອງໃຫ້ມັນສອດຄ່ອງກັບກົດໝາຍກຳນົດເນາະ ກໍຄືສັນຍາກູ້ຢືມຫັ້ນ ຕາມກົດໝາຍແລ້ວກະ ສຳລັບດອກເບ້ຍນີ້ກະບໍ່ໃຫ້ເກີນ 36% ຕໍ່ປີເນາະ ຫຼືວ່າ 3% ຕໍ່ເດືອນເນາະ. ຖ້າວ່າການກຳນົດດອກເບ້ຍຫາກຂັດກົດໝາຍລະບຽບການ ກໍຈະພາໃຫ້ສັນຍາຫັ້ນເປັນໂມຄະເນາະ ເປັນໂມຄະ ບໍ່ເດັດຂາດເນາະ ໃນລັກສະນະນີ້ເນາະ. ເພາະວ່າກຳນົດດອກເບ້ຍ 60% ຕໍ່ປີ ຖືວ່າສູງກວ່າມາດຕາ 431 ຂອງປະມວນກົດໝາຍແພ່ງໄດ້ກຳນົດເນາະ ກໍຄືມາດຕານີ້ກຳນົດໃຫ້ມີແຕ່ 3% ຕໍ່ເດືອນ ຫຼືວ່າ 36% ຕໍ່ປີເນາະ. ບາດນີ້ເຮົາມາເບິ່ງເນາະ ຄວາມຮັບຜິດຊອບທາງແພ່ງຂອງລູກຫວຍ ແລະ ແມ່ຫວຍເປັນແນວໃດເນາະ ຕາມບົດໂຈດທີ່ເຮົາໄດ້ອະທິບາຍກັນຜ່ານມາຫັ້ນເນາະ. ເມື່ອສັນຍາມີຜົນສັກສິດ ຈະພາໃຫ້ຄູ່ສັນຍາ ແມ່ຫວຍ ແລະ ລູກຫວຍ ມີສິດ ແລະ ພັນທະຕໍ່ກັນເນາະ. ໝາຍຄວາມວ່າບັນດາແມ່ຫວຍ ລູກຫວຍ ຫາກໄດ້ເຮັດສັນຍາລົງລາຍເຊັນກັນເນາະ ມີບາງຄັ້ງອາດຈະມີການຄ້ຳປະກັນດ້ວຍຫຼັກຊັບເນາະ. ຄັນຊັ້ນມີຜົນສັກສິດເກີດຂຶ້ນຫຼັງຈາກທີ່ແມ່ຫວຍ ລູກຫວຍ ມີການລົງລາຍເຊັນເນາະ ມີການລົງລາຍເຊັນກັນ ຖືວ່າສັນຍາຫັ້ນມີຜົນສັກສິດເນາະ. ໜຶ່ງກໍຄືວ່າລູກຫວຍຕ້ອງຈ່າຍເງິນທີ່ເປັນຕົ້ນທຶນ ແລະ ດອກເບ້ຍໃຫ້ກັບແມ່ຫວຍເນາະ. ຕົ້ນທຶນກໍຄືກຳນົດກໍຄື 10 ລ້ານກີບເນາະ ສ່ວນດອກເບ້ຍຫັ້ນກໍເປັນ 5% ເນາະ 5% ເນາະ ໃຫ້ກັບແມ່ຫວຍເນາະ ຕາມກຳນົດທີ່ໄດ້ຕົກລົງກັນເນາະ. ສອງ ສ່ວນແມ່ຫວຍແມ່ນມີພັນທະໃນການບໍລິການຄຸ້ມຄອງຫວຍ ຫຼືວ່າເກັບເງິນຫວຍທີ່ເປັນຕົ້ນທຶນ ແລະ ດອກເບ້ຍຈາກລູກຫວຍຜູ້ອື່ນເນາະ ແລະ ຈ່າຍເງິນຫວຍທີ່ຕົນເກັບມາໄດ້ໃຫ້ລູກຫວຍຜູ້ທີ່ມີສິດໄດ້ຮັບຫວຍຕາມການເບ້ຍຫວຍ ການເບ້ຍຫວຍແຕ່ລະເດືອນຫັ້ນເນາະ. ໝາຍຄວາມວ່າຈະມີການຈົກສະຫຼາກກັນເນາະ ຜູ້ໃດໃຫ້ດອກເບ້ຍຫຼາຍເນາະ ມັນຈະມີດອກເບ້ຍຂັ້ນຕ່ຳຢູ່ 5% ເນາະ. ຖ້າຜູ້ໃດ ອາດຈະມີການເບ້ຍກັນວ່າຜູ້ໃດໃຫ້ຫຼາຍ ເປັນການປະມູນເນາະ ເປັນການປະມູນໃນການເອົາຫວຍຫັ້ນເນາະ ກໍຜູ້ນັ້ນຈະມີສິດໄດ້ຮັບຫວຍເນາະ. ແລະ ແມ່ຫວຍນີ້ຈະມີພັນທະເນາະ ໜ້າທີ່ໃນການເກັບ ແລ້ວກໍເອົາໄປໃຫ້ກັບຜູ້ທີ່ມີສິດໄດ້ຮັບຫວຍໃນເດືອນນັ້ນເນາະ. ບົນພື້ນຖານທີ່ກ່າວມານັ້ນ ເຫັນວ່າສັນຍາເປັນໂມຄະບາງສ່ວນ ຈຶ່ງໄດ້ສະເໜີໃຫ້ມີການລົບລ້າງສັນຍາສ່ວນທີ່ເປັນໂມຄະຖິ້ມ ໃຫ້ມີການໄລ່ລຽງສັນຍາຫຼິ້ນຫວຍຄືນໃໝ່ ໂດຍສະເພາະດອກເບ້ຍທີ່ແມ່ຫວຍ ລູກຫວຍໄດ້ຈ່າຍເກີນເນາະ. ຖ້າວ່າມີການພິຈາລະນາຮອດຂັ້ນສານ ແລ້ວສານຈະຕ້ອງພິຈາລະນາວ່າເນາະ ສ່ວນທີ່ເປັນໂມຄະຫັ້ນເນາະ ກໍຖືວ່າແລ້ວໄປເນາະ ແລະ ສ່ວນທີ່ຕາມກົດໝາຍຫັ້ນກໍຕ້ອງໄດ້ມາປະຕິບັດຕາມກົດໝາຍເນາະ ສົ່ງໃຫ້ເນາະ ກັນຄືນເນາະ. ໝາຍຄວາມວ່າແມ່ຫວຍ ລູກຫວຍຕ້ອງສົ່ງດອກເບ້ຍທີ່ໄດ້ຈ່າຍເກີນອັດຕາດອກເບ້ຍຂອງທະນາຄານຫັ້ນເນາະ ຄືນໃຫ້ແກ່ກັນຢ່າງຄົບຖ້ວນເນາະ. ເນື່ອງຈາກສັນຍາເປັນໂມຄະບາງສ່ວນ, ສະນັ້ນລູກຫວຍແມ່ຫວຍຕ້ອງໄດ້ໄລ່ລຽງກັນຄືນໃໝ່ ເພື່ອໃຫ້ດອກເບ້ຍສອດຄ່ອງກັບອັດຕາທະນາຄານກຳນົດເນາະ. ໝາຍຄວາມວ່າດອກເບ້ຍໄດ້ຈ່າຍເກີນໄປນັ້ນ ຕ້ອງສົ່ງໃຫ້ແກ່ກັນຄືນຢ່າງຄົບຖ້ວນເນາະ. ອັນນີ້ແມ່ນລັກສະນະຄວາມຮັບຜິດຊອບທາງແພ່ງເນາະ, ສິດ ແລະ ພັນທະຂອງ ກ ຂ ຄ ຄ ແລະ ງ ແລະ ຈ ນີ້ເນາະ. ບາດນີ້ເນາະ ຕາມບົດໂຈດຫັ້ນ ການທວງເອົາເງິນຈາກ ຈ ແລະ ກ ຈ ນີ້ທວງເອົາເງິນນຳ ກ ທີ່ເກັບມານຳລູກຫວຍ ໂດຍບໍ່ຈ່າຍໃຫ້ຕົນໄດ້, ແຕ່ຕ້ອງໄລ່ລຽງດອກເບ້ຍເກີນອັດຕາດອກເບ້ຍທະນາຄານກຳນົດນັ້ນຄືນ ໃຫ້ສອດຄ່ອງ ເພື່ອມອບຄືນໃຫ້ກັບລູກຫວຍທີ່ໄດ້ຈ່າຍເກີນນັ້ນເນາະ. ໝາຍຄວາມວ່າລູກຫວຍຜູ້ທີ່ຍັງບໍ່ທັນໄດ້ຮັບຫວຍນີ້ ກະຈ່າຍດອກເບ້ຍທຸກໆເດືອນເນາະ, ຖືວ່າເກີນອັດຕາດອກເບ້ຍທະນາຄານກຳນົດເນາະ, ຄື 5% ກໍໝາຍຄວາມວ່າ 2% ນັ້ນຕ້ອງໄດ້ຄືນເນາະ, ຄືນໃຫ້ແກ່ຜູ້ທີ່ຍັງບໍ່ທັນໄດ້ຈ່າຍຫັ້ນເນາະ. ບາດນີ້ການທວງເອົາເງິນຈາກ ກ ແລະ ຂ ເນາະ, ກ ສາມາດທວງເອົານຳ ຂ ເນື່ອງຈາກວ່າ ຂ ໄດ້ໜີໄປຕ່າງປະເທດເນາະ. ຖ້າວ່າການຈ່າຍເງິນໃຫ້ ງ ແລະ ຈ ຂອງ ກ ແມ່ນໜ້າທີ່ຂອງຜູ້ກ່ຽວ ຫຼື ຂ ຫາກເຫັນດີ ຫຼື ມີການຕົກລົງກັນໃຫ້ ກ ຈ່າຍເງິນແທນ, ເຊິ່ງເຮັດໃຫ້ ກ ກາຍເປັນເຈົ້າໜີ້ຂອງ ຂ ເດ້ເນາະ. ທີ່ວ່າ ກ ຫັ້ນໄດ້ຫຼົບໜີການໃຊ້ແທນໜີ້ສິນໄປຕ່າງປະເທດ, ຫຼືວ່າ ກ ນີ້ເປັນເຈົ້າໜີ້ໄດ໋ບາດນີ້ເນາະ, ກ ເປັນແມ່ຫວຍນີ້ນະເນາະ, ເພາະວ່າ ກ ຫັ້ນໄດ້ຈ່າຍເງິນແທນ ຂ ເດ້ເນາະ, ເນື່ອງຈາກ ຂ ບໍ່ຢູ່ເດ້, ຂ ໜີໄປຕ່າງປະເທດເນາະ. ກ ໄດ້ຈ່າຍເງິນໃຫ້ ງ ແລະ ຈ ເນື່ອງຈາກ ຂ ບໍ່ປະຕິບັດພັນທະຂອງຕົນ, ເຊິ່ງອັນນີ້ແມ່ນຈຸດພິເສດໜຶ່ງຂອງການຫຼິ້ນຫວຍ. ເຊິ່ງໃນການບໍລິຫານຫວຍນັ້ນ ແມ່ຫວຍຕ້ອງຮັບຜິດຊອບຊຳລະໜີ້ຫວຍແທນລູກຫວຍທີ່ບໍ່ປະຕິບັດພັນທະຂອງຕົນຕໍ່ກັບຜູ້ອື່ນໄດ໋. ແມ່ຫວຍຕ້ອງໄດ້ຮັບຜິດຊອບເດ້ ຕາມສັນຍາເດ້ເນາະ. ເມື່ອແມ່ຫວຍໄດ້ຈ່າຍຫວຍໃຫ້ລູກຫວຍແລ້ວ ກໍກາຍເປັນເຈົ້າໜີ້ຂອງລູກຫວຍຜູ້ທີ່ບໍ່ປະຕິບັດພັນທະນັ້ນເນາະ. ໝາຍຄວາມວ່າແມ່ຫວຍນີ້ ເຖິງວ່າລູກຫວຍຜູ້ໃດຜູ້ໜຶ່ງຈະບໍ່ຈ່າຍເງິນກະຢ່າ, ແຕ່ວ່າແມ່ຫວຍຕ້ອງມີຄວາມຜິດຊອບໃຊ້ແທນກັບຜູ້ທີ່ບໍ່ຈ່າຍນັ້ນ, ແລ້ວແມ່ຫວຍກໍຈະກາຍເປັນເຈົ້າໜີ້ສະເພາະຜູ້ທີ່ບໍ່ຈ່າຍເງິນໃຫ້ກັບຫວຍຫັ້ນເນາະ. ບາດນີ້ເຮົາມາເບິ່ງຄວາມຜິດຊອບທາງອາຍາບາດນີ້ເນາະ. ກ ນີ້ຈະມີຄວາມຜິດຊອບທາງອາຍາແນວໃດໃນການ ໃນ ກ ນີ້ຈະມີຄວາມຜິດຊອບທາງອາຍາໃນສະຖານການຍັກຍອກຊັບເນາະ ຕາມມາດຕາທີ 234 ປະມວນກົດໝາຍອາຍາ. ກໍຕໍ່ເມື່ອການເອົາເງິນຫວຍໄປຊື້ລົດເກັງຂອງຜູ້ກ່ຽວຫັ້ນເນາະ, ອົງປະກອບຂອງການກະທຳຜິດກໍມີຄົບເນາະ, ມີພາວະວິໄສ, ອັດຕະວິໄສ, ວັດຖຸກຳ ແລະ ເຈົ້າກຳ ຄົບຖ້ວນເນາະ ຕາມມາດຕາທີ 12 ຂອງປະມວນກົດໝາຍອາຍາຫັ້ນເນາະ. ອັນນີ້ແມ່ນມີຄວາມຜິດໃນສະຖານການຍັກຍອກຊັບເນາະ. ການຍັກຍອກແມ່ນແນວໃດ? ຍັກຍອກແມ່ນການທີ່ວ່າ ລັກເອົາຊັບທີ່ຜູ້ອື່ນໄດ້ຝາກ ຫຼືວ່າໄດ້ໃຫ້ຕົວເອງຮັບຜິດຊອບຫັ້ນ, ຕົວເອງໄດ້ມີການລັກເອົາ, ຕັດຮອນເອົາ ຫຼືວ່າບິດເບືອນເອົາສ່ວນໃດສ່ວນໜຶ່ງເນາະ, ອັນນີ້ເຂົາເອີ້ນການຍັກຍອກຊັບ. ບາດນີ້ເນາະ ເຮົາມາເບິ່ງເນາະ ມາດຕາທີ 234 ປະມວນກົດໝາຍອາຍາໄດ້ກຳນົດວ່າ ບຸກຄົນໃດຫາກໄດ້ສວຍໃຊ້ໃນຄວາມເຊື່ອໃຈ ຫຼື ລັກໂລບເອົາ, ຕັດຮອນເອົານີ້ ອັນນີ້ການຍັກຍອກຊັບເດ້. ສັບປ່ຽນເອົາຊັບທີ່ຕົນໄດ້ຖືກມອບໝາຍໃຫ້ຮັກສາໄວ້ ເພື່ອຈຸດປະສົງໃດໜຶ່ງ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 3 ປີ, ຖືກປັບໃໝແຕ່ 5 ລ້ານຫາ 20 ລ້ານເດ້. ອັນນີ້ແມ່ນຄວາມຜິດຂອງ ກ ໃນການຍັກຍອກຊັບເນາະ ທີ່ວ່າເອົາເງິນນັ້ນໄປຊື້ລົດເກັງເນາະ. ສະຫຼຸບແລ້ວເນາະ ສະຫຼຸບແລ້ວແມ່ນຈາກບົດຄວາມ ຫຼືວ່າຈາກບົດຕົວຢ່າງຫັ້ນ ທີ່ວ່າ ກ ຂ ຄ ງ ແລະ ຈ ຫັ້ນເນາະ ກໍຖືວ່າຈະໄດ້ຄວາມຜິດຊອບທາງອາຍາ ແລະ ທາງແພ່ງເນາະ. ຄວາມຜິດຊອບທາງອາຍານີ້ ກ ນີ້ຈະມີຄວາມ ຄວາມຜິດຊອບທາງອາຍາໃນສະຖານໃນການຍັກຍອກຊັບເນາະ. ສ່ວນຄວາມຜິດຊອບທາງແພ່ງເນາະ ຄວາມຜິດຊອບທາງແພ່ງນີ້ ກໍຜູ້ທີ່ໜີໄປຕ່າງປະເທດນັ້ນ ແມ່ນເປັນລູກໜີ້ເນາະ ເປັນລູກໜີ້ຂອງກໍ ຂອງແມ່ຫວຍເນາະ ແລ້ວກໍຫັ້ນຈະເປັນເຈົ້າໜີ້. ຖ້າວ່າກໍເອົາໂຕຫຼົບໜີໃນການໃຊ້ແທນໜີ້ສິນ ກໍຈະມີຄວາມຜິດຊອບທາງອາຍາເຊັ່ນກັນເນາະ ສຳລັບລູກໜີ້ທີ່ຫຼົບໜີການໃຊ້ໜີ້ແກ່ເຈົ້າໜີ້ເນາະ. ມັນສະແດງອອກຢູ່ບ່ອນວ່າ ການເຮັດຫວຍນີ້ຕາມກົດໝາຍແລ້ວເນາະ ຈະເປັນສັນຍາຫຼາຍຝ່າຍເນາະ ເປັນສັນຍາຫຼາຍຝ່າຍ ແລະ ໃນຄວາມຜິດນັ້ນແມ່ນອີງໃສ່ໃນກໍລະນີແຕ່ລະກໍລະນີເນາະ. ຖ້າວ່າແມ່ຫວຍເນາະ ຫາກເອົາເງິນຂອງລູກຫວຍນັ້ນເນາະ ໄປ ແມ່ນເຂົາເອີ້ນວ່າການຍັກຍອກຊັບເນາະ ເປັນການຍັກຍອກຊັບ. ແລ້ວແມ່ຫວຍທີ່ວ່າເກັບເງິນຈາກລູກຫວຍແລ້ວເອົາໄປໃຫ້ຜູ້ທີ່ເບ້ຍຫວຍໄດ້ ແມ່ນການບໍລິການ ເຂົາເອີ້ນວ່າເປັນສັນຍາບໍລິການ. ບາດນີ້ການທີ່ລູກຫວຍຫາກບໍ່ຈ່າຍເງິນໃຫ້ກັບແມ່ຫວຍເນາະ ຮອດເດືອນແລ້ວບໍ່ໃສ່ຫວຍຫັ້ນນະ ແມ່ນເປັນໜີ້ສິນເນາະ ເປັນລູກໜີ້ຂອງແມ່ຫວຍເນາະ. ສະຫຼຸບງ່າຍໆໃຫ້ບັນດາທ່ານເຂົ້າໃຈນັ້ນ. ສ່ວນຄວາມຜິດຊອບທາງແພ່ງທາງອາຍາຫັ້ນ ກໍໄດ້ຕາມທີ່ຂ້າພະເຈົ້າໄດ້ອະທິບາຍໄປຫັ້ນເນາະ. ອັນນີ້ແມ່ນຢາກໃຫ້ບັນດາທ່ານໄດ້ຮັບຮູ້ວ່າການຫຼິ້ນຫວຍນີ້ມັນຖືກຕົກຢູ່ໃນສັນຍາປະເພດໃດເນາະ ແລະ ມັນມີຄວາມຜິດຊອບທາງແພ່ງທາງອາຍາແນວໃດເນາະ. ມາຮອດນີ້ກະຫວັງວ່າບັນດາທ່ານທີ່ຮັບຟັງຢູ່ກະຄົງຈະຮັບຮູ້ ແລະ ເຂົ້າໃຈເນາະ. ສ່ວນວ່າເປັນແນວໃດຫັ້ນເນາະ ຂ້າພະເຈົ້າກໍອີງຕາມບົດຄວາມຂອງທ່ານຄຳເພັດ ສົມວໍລະຈິດເນາະ ເພິ່ນໄດ້ມີປະສົບການ ແລະ ກໍໄດ້ເອົາບັນຫາຕົວຈິງທີ່ເກີດຂຶ້ນ ແລ້ວຜ່ານມາກໍໄດ້ມີການພິຈາລະນາແກ້ໄຂຢູ່ສານມາແລ້ວເນາະ ໃນກໍລະນີນີ້ເນາະ. ຄັນຊັ້ນກໍຝາກເນາະ ບັນດາທ່ານຈົ່ງມີສະຕິເນາະ ໃນການເຮັດຫວຍ ການຫຼິ້ນຫວຍ ການເບ້ຍຫວຍ ກໍໃຫ້ມີສັນຍາກັນຄັກແນ່ ແລ້ວກໍໃຫ້ມັນຖືກຕ້ອງຕາມກົດໝາຍທີ່ໄດ້ກຳນົດໄວ້ເນາະ. ສຳລັບ EP ນີ້ກໍຂໍພຽງສ່ຳນີ້. ຖ້າວ່າທ່ານຖືກໃຈມັກ ກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອຈະໄດ້ເຈີກັນໃນ EP ຕໍ່ໄປ. ມາຮອດນີ້ ຂ້າພະເຈົ້າຂໍກ່າວຄຳວ່າ ສະບາຍດີ.